ເມືອງຊະນະສົມບູນເປີດບັ້ນສອບເສັງມັດທະຍົມສຶກສາປີທີ 4 ໃນສົກຮຽນ 2024-2025. ວັນທີ 11 ມິຖຸນານີ້, ຫ້ອງການສຶກສາທິການ ແລະ ກິລາເມືອງຊະນະສົມບູນ ໄດ້ຈັດພິທີເປີດບັ້ນສອບເສັງຈົບຊັ້ນມັດທະຍົມປີທີ 4 ປະຈຳສົກຮຽນ 2024-2025 ທົ່ວເມືອງຂຶ້ນຢູ່ທີ່ສູນສອບເສັງມັດທະຍົມສົມບູນໄຊລະບຳ ໂດຍການໃຫ້ກຽດເປັນປະທານກ່າວເປີດພິທີຂອງທ່ານ ບຸນເພັງ ສິລິວັດ ຮອງເຈົ້າເມືອງຊະນະສົມບູນ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ແລະ ການປົກຄອງຂັ້ນເມືອງ. ໂດຍມີທ່ານ ສີທອງ ສີອຳພອນ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ສຸພາສິດ ພາມີໄຊ ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ປະທານກຸ່ມສຶກສາ, ຜູ້ອຳນວຍການໂຮງຮຽນມັດທະຍົມ, ຕະຫຼອດຮອດຄະນະກຳມະການຮັບຜິດຊອບການສອບເສັງທີ່ກ່ຽວຂ້ອງ ແລະ ນ້ອງນັກຮຽນເຂົ້າຮ່ວມ. ໂອກາດນີ້ ທ່ານນາງ ກຸນນະວົງ ອິນທະກຸມມານ ຫົວໜ້າໜ່ວຍງານການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ ຫ້ອງການສຶກສາທິການ ແລະ ກິລາເມືອງ ກໍໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າເມືອງຊະນະສົມບູນ ສະບັບເລກທີ 164/ຈມ.ຊບ ລົງວັນທີ 30 ພຶດສະພາ ປີ 2025 ວ່າດ້ວຍການແຕ່ງຕັ້ງຄະນະປະທານ ກຳມະການຮັບຜິດຊອບການສອບເສັງຈົບຊັ້ນມັດທະຍົມສຶກສາປີທີ 4 ພ້ອມທັງຜ່ານກົດລະບຽບຂອງຄະນະກຳມະການຍາມຫ້ອງສອບເສັງ ແລະ ກົດລະບຽບຂອງນັກສອບເສັງ. ສຳລັບບັ້ນສອບເສັງຈົບຊັ້ນມັດທະຍົມປີທີ 4 ປະຈຳສົກຮຽນ 2024-2025 ໃນທົ່ວເມືອງປີນີ້ ມີສູນສອບເສັງທັງໝົດສາມສູນໃຫຍ່ ກໍຄື ສູນສອບເສັງໂຮງຮຽນມັດທະຍົມສົມບູນ ຊະນະສົມບູນ ມີຈຳນວນນັກສອບເສັງ 179 ຄົນ, ຍິງ 93 ຄົນ, ມາຈາກຫົກໂຮງຮຽນ. ສ່ວນສູນສອບເສັງໂຮງຮຽນມັດທະຍົມສົມບູນໄຊລະບຳ ມີຈຳນວນນັກຮຽນທັງໝົດ 101 ຄົນ, ຍິງ 59 ຄົນ, ມາຈາກຫົກໂຮງຮຽນ ແລະ ສູນສອບເສັງໂຮງຮຽນມັດທະຍົມສົມບູນສະພາຍ ມີຈຳນວນນັກຮຽນທັງໝົດ 142 ຄົນ, ຍິງ 78 ຄົນ, ມາຈາກສາມໂຮງຮຽນ ແລະ ນັກຮຽນເຂົ້າຮ່ວມສອບເສັງຕົວຈິງທົ່ວເມືອງທັງໝົດ 422 ຄົນ, ຍິງ 230 ຄົນ, ລວມຫ້ອງສອບເສັງທັງໝົດ 20 ຫ້ອງ. ມີຄະນະຄູອາຈານຮັບຜິດຊອບທັງໝົດ 40 ທ່ານ, ຍິງ 20 ທ່ານ, ປະກອບມີຫ້າວິຊາສອບເສັງກໍຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາຄະນິດສາດ ແລະ ວິຊາພາສາອັງກິດ. ສຳລັບບັ້ນສອບເສັງດັ່ງກ່າວຈະໄດ້ດຳເນີນເປັນເວລາ 3 ວັນ ກໍຄື ເລີ່ມແຕ່ວັນທີ 11 ຈົນເຖິງວັນທີ 13 ມິຖຸນາ ຈຶ່ງຈະສຳເລັດ.